ສະບາຍດີ, ຄລິບນີ້ແມ່ນເຮົາຈະມາຕັ້ງຂອບເອກະສານ. ເຄີຍເປັນແບບນີ້ບໍ່ ວ່າຕົວຢ່າງເວລາເຮົາໃສ່ຂອບ ແລ້ວທຸກໆໜ້າເຈ້ຍທີ່ເຮົາມີຈະເປັນຂອບໝົດເລີຍ. ຄັນຊັ້ນກໍລະນີນີ້ແມ່ນເຮົາຢາກຕັ້ງຂອບພຽງໜ້າດຽວ ຄືໜ້າທຳອິດນີ້ເນາະ ເປັນໜ້າປົກຂອງບົດລາຍງານ, ເຮົາຢາກໃສ່ພຽງໜ້າດຽວ. ອັນດຽວເອົາ ຍາດເອົາຂອບມັນອອກກ່ອນ. ຄັນຊັ້ນເມື່ອເຮົາຢາກໃສ່ພຽງໜ້າປົກໜ້າດຽວ ແມ່ນເຮົາ ທຳອິດແມ່ນເຮົາເຂົ້າທີ່ເມນູຂອງດີໄຊເນາະ, ດີໄຊນີ້ ແລ້ວຫຼັງຈາກນັ້ນເຮົາມາທີ່ Page Borders ນີ້ ຄລິກໃສ່ແລ້ວມັນຈະອອກບລັອກໂຕນີ້ມາ. ຫຼັງຈາກນັ້ນເຮົາມາເລືອກຂອບທີ່ຫ້ອງ Art ເລືອກຂອບທີ່ເຮົາຕ້ອງການ. ຕົວຢ່າງວ່າເລືອກເປັນຂອບຂອງແອັບເປິນ ແລ້ວມາທີ່ Options ນີ້ມາເລືອກທີ່ບລັອກຂອງ Measure From ເຮົາເລືອກຕົວ Text ໂຕນີ້ແມ່ນເພື່ອໃຫ້ເຮົາຫຍັບຂອບເຂົ້າຫາຂະໜາດເຈ້ຍທີ່ເຮົາຕັ້ງ. ໂອເຄ ຫຼັງຈາກນັ້ນເຮົາມາເລືອກທີ່ບລັອກຂອງ Apply to ເຮົາຈະມາເລືອກ ໜຶ່ງ ສອງ ສາມ ຕົວທີສາມເນາະ This section first page only ເຮົາຈະເລືອກຕົວນີ້ເນາະ. ຕົວນີ້ສະແດງວ່າໃຫ້ຂອບຂອງເຮົາມັນໄປຢູ່ໃນໜ້າທຳອິດໜ້າດຽວເນາະ ຕົວຢ່າງ. ໂອເຄ ບັດນີ້ເຮົາຈະໄດ້ໜ້າທຳອິດ ໜ້າທີໜຶ່ງ ມີຂອບຕາມທີ່ເຮົາຕ້ອງການ. ສ່ວນໜ້າທີສອງ ແລະ ໜ້າທີສາມ ເປັນໜ້າເນື້ອໃນ ຫຼືວ່າສາລະບານ ທີ່ເຮົາບໍ່ຕ້ອງການໃສ່ຂອບ.